ອາ ເອົາ ເອົາ ຍູ້ແມ່ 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 ເອົາ ຍູ້ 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 ລົມມິດເຄິ່ງໜຶ່ງແລ້ວພີ່ນ້ອງເນາະ. ເອົາໄມ້ສອດໃສ່ໄດ້ບໍ່? ຮຶບ ໂອ້ ຂອບໃຈເດີ ຂອບໃຈເດີ. ມັນກໍໄມ້ນີ້ມີຕຳໜຸງຕຳໜິເລັກໆນ້ອຍໆ ໄດ້ຢູ່ດອກພີ່ນ້ອງ ໄດ້ຢູ່. ຍັງຊຸ່ມໆຢູ່ນະໄມ້ນີ້. ໂອ້ ເບິ່ງຢູ່ເສົາໂຕນັ້ນ ເບິ່ງນຳກັນຢູ່ໂຕນັ້ນພີ່ນ້ອງ. ໄດ້ບໍ່? ໂອ້ ໃຫຍ່ແທ້ໂຕນີ້ເນາະ. ໄມ້ດູ່ນີ້ ໄມ້ດູ່ບໍ່ນີ້? ໄມ້ດູ່ ໄມ້ດູ່. ໂອ້ ແມ່ນບໍ່ໄມ້ດູ່? ໄມ້ດູ່ເພິ່ນບໍ່ມາຂາຍນະ. ໝົດ ໝົດແລ້ວ ໝົດແລ້ວ. ສັບເກຍສອງບາດນີ້ ທັງເຕັມທີ່. ເອີບ ເອີ ຢ້ຽມ ອູ້ ສະບາຍແລ້ວ ໂອ້ ເນາະ. ອ່ະ ພີ່ນ້ອງເນາະ ອາຈານ ໄປກັນເດີ ໄປນຳບໍ່? ເນາະ ພີ່ນ້ອງເອີຍ ຕອນນີ້ກະກຳລັງເດີນທາງອອກຈາກບ້ານນ້ອງຊອນເນາະ. ມາແລ້ວພີ່ນ້ອງເນາະ ອັນນີ້ກະຈະເປັນໄມ້ທາງບ້ານນ້ອງມາຍນ້ອງທາຍເພິ່ນເນາະ. ໂອ້ ເພິ່ນແກ່ມາແຕ່ໄກເດ້ພີ່ນ້ອງນີ້ເນາະ ຫຼາຍຂະໜາດເລີຍເນາະ. ລົດໄຖນີ້ຖືວ່າໃຊ້ງານແບບວ່າສຸດຍອດເລີຍ. ເບິ່ງຄວາມຫຼາຍພີ່ນ້ອງເນາະ. ອັນນັ້ນໄມ້ຂ້າງລ່າງນີ້ ໄມ້ເສັ້ນນີ້ຊິບໍ່ແມ່ນເດີພີ່ນ້ອງ. ບ້ານນ້ອງມາຍນ້ອງທາຍນີ້ຊິເປັນແຕ່ເສົາເນາະ ເກົ້າຕົ້ນພີ່ນ້ອງເນາະ. ໂອ້ຍ ຈັກພີ່ນ້ອງປ້າລຸງໄດ້ຍິນຫຼືບໍ່ເນາະ. ຂໍໂທດຂໍອະໄພນຳຫຼາຍໆເນາະ ສຽງດັງແດ່ພີ່ນ້ອງເນາະ. ເອົ້າ ຮອບນີ້ບ່າວເຜິ້ງກະຊິຂໍອະນຸຍາດນັ່ງລົດໄປພ້ອມກັບສາຍສົ່ງເພິ່ນກໍແລ້ວກັນພີ່ນ້ອງເນາະ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ທາງເຮົາກໍໄດ້ນັດໝາຍກັບຊ່າງສົ່ງໄມ້ເນາະ ແລະຈະໄປສົ່ງຢູ່ບ້ານສະກີພີນເນາະ. ໄປຕິດຕາມຮັບຊົມກັນພີ່ນ້ອງເນາະ. ປຶບ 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 ໂຍກໄປຂ້າງອີ່ຫຼີນີ້. ຢາງກໍບໍ່ແຕກເຊີຍເນາະ. ລໍລົດພີ່ນ້ອງ. ລົດໂຍກພີ່ນ້ອງເນາະ. ໂອ້ ບໍ່ນິ່ງເລີຍພີ່ນ້ອງເນາະ. ໄມ້ກັນສັ່ນກໍບໍ່ໄດ້ມີພີ່ນ້ອງເນາະ. ຕ້ອງຍອມໄປນັ່ງອີກ. ລົດສັ່ນພີ່ນ້ອງເນາະ ໂຍກ ຈຶກໆໆເລີຍເນາະ. ເບິ່ງອັນທາງສົ່ງໄມ້ເພິ່ນນີ້ກໍຊິຂັບມາແຕ່ໄກເຕີບແລ້ວນີ້. ອ້າຍຂັບມາແຕ່ບ້ານໃດນີ້ຮະ? ຮະ? ບ້ານຫ້ວຍໄລ່. ສະພາບແບບນີ້ເລີຍ ບໍ່ໄດ້ຍິນຊ້ຳເນາະ. ທາງລຸງກັບທາງບ່າວບຸນສາລະວັນກໍໄປລໍຖ້າຢູ່ທາງບ້ານນ້ອງມາຍນ້ອງທາຍແລ້ວແຫຼະພີ່ນ້ອງເນາະ. ຄົນທີ່ສົ່ງໄມ້ບ້ານນ້ອງນ້ຳຮອບກ່ອນນີ້ບໍ່ແມ່ນເຈົ້ານີ້ພີ່ນ້ອງເນາະ ແຕ່ວ່າໜ້າຈະສາຂາດຽວກັນເນາະ. ໄມ້ນີ້ເພິ່ນຊິຂຶ້ນໄປເອົາມາແຕ່ພູພຸ້ນໃດ໋ພີ່ນ້ອງເນາະ. ລົດໄຖນີ້ຖືວ່າໃຊ້ງານນີ້ຖືວ່າສຸດຍອດເລີຍເນາະ. ກະດີອົກດີໃຈນຳນ້ອງມາຍນ້ອງທາຍເພິ່ນເນາະ ທາງບ່າວຊຽງເພິ່ນມີຂ່າວດີເຂົ້າມາໃຫ້ທາງນ້ອງມາຍນ້ອງທາຍເນາະ ແຕ່ທາງບ່າວເຜິ້ງເຄີຍຫຼ້າຍັງບໍ່ມີພີ່ນ້ອງເນາະ. ກະມີແຕ່ຊິໄດ້ເກັບພາບບັນຍາກາດອີກເທື່ອແຫ່ງໜຶ່ງມາໃຫ້ພີ່ນ້ອງປ້າລຸງໄດ້ຮັບໄດ້ຊົມພີ່ນ້ອງເນາະ. ເປັນເຂົ້າເຂດບ້ານສະກີພີນພີ່ນ້ອງເນາະ ສະກີພີນນ້ອຍ ແຕ່ວ່າທາງບ້ານນ້ອງນາງນ້ອຍນີ້ເປັນບ້ານສະກີພີນໃຫຍ່. ອັນນັ້ນກໍຈະເປັນພູເຂົາເນາະ ພູເຂົານາງຄຳເນາະ ພູເຂົາຕົງນັ້ນເນາະ. ທຸກພູເຂົາເນາະ ທຸກສະຖານທີ່ຍ່ອມມີທີ່ມາທີ່ໄປ ແຕ່ເຮົາກໍບໍ່ໄດ້ຮູ້ປະຫວັດ ຫຼືວ່າລາຍລະອຽດທາງບ້ານເພິ່ນປານໃດພີ່ນ້ອງເນາະ ບໍ່ໄດ້ສອບຖາມທາງອັນຊາວບ້ານບ້ານເພິ່ນເນາະ. ເອົາພີ່ນ້ອງເນາະ ກະຮອດແລ້ວແຫຼະບາດນີ້ເນາະ. ສ່ວນມາກທາງນີ້ຊິຂາຍແຕ່ກ້ວຍພີ່ນ້ອງເນາະ ກ້ວຍຫຼາຍຂະໜາດເລີຍ. ນີ້ແຫຼະ ບ້ານນ້ອງເພິ່ນກໍຢູ່ຈຸດນີ້ເລີຍເນາະ ແບບວ່າໂລ່ງ ໂດຍ ຂຶ້ນນີ້ເລີຍເຈົ້າ. ໂຄ້ງນີ້ກະອັນຕະລາຍພີ່ນ້ອງເນາະ ໂຄ້ງນີ້ນະ ພໍດີແບບວ່າໂຄ້ງບໍ່ແຮງນະ ພໍດີເພິ່ນແລ່ນ. ອຶບ ເດີ ຄ່ອຍເດີ. ທາງລຸງເພິ່ນກໍຈອດຖ້າຢູ່ຫັ້ນເນາະ. ອຶບ ອຶບ ຂຶ້ນບໍ່ນີ້ເນາະ? ໂອ້ຍ ຂ້ອຍຊິລົງທັນຢູ່ບໍ່ນີ້? ລົງເອົາເລີຍ. ໂອ້ ເອີຍນະ ວ່າຂ້ອຍຖ້າຢູ່ເດ້. ເອົາ ບ່າວຊຽງກັບເພິ່ນວ່າຄ່ອຍຖ້າແຫຼະພີ່ນ້ອງເນາະ. ເອົາ ມາຮອດຈອດເຖິງແລ້ວເດີພີ່ນ້ອງເນາະ. ເສົາເກົ້າຕົ້ນ ໜ້າ 15 ເອົ້າ ມີອັນລົດເຂັນສອງຄັນພີ່ນ້ອງເນາະ. ໃຜເດ້ເປັນຜູ້ໂຊກດີນີ້ເນາະ. ຮຶບ ເຂົ້ານີ້ເລີຍ ເຂົ້ານີ້ເລີຍ ເຂົ້າໄດ້ບໍ່? ຮຶບ ໂດຍ ໂດຍ ເຂົ້າຊ້າຍນີ້ໄດ້ນີ້ ເຂົ້າໄດ້ບໍ່? ຖອຍກ່ອນ ຖອຍກ່ອນເນາະ. ມາຮອດຈອດເຖິງແລ້ວພີ່ນ້ອງເນາະ. ມາ ໜັກໄດ໋ລົດເພິ່ນພີ່ນ້ອງເນາະ ໄມ້ໜ້ອຍໆເນາະ ຈັກຊິຈັກຕັນ ເປັນຕັນສອງຕັນ ຮູ້ຈັກໄມ້ນີ້ ໄມ້ປຽກເນາະ ໄມ້ຊຸ່ມ ມັນບໍ່ໝາດເລີຍໄມ້ເນາະ. ຮຶບ ຮຶບ ເອົາ ເອົາ ຍູ້ແມ່ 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 ເອົາ ຍູ້ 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 ຍູ້. ໂອ້ ໄປ ໄປຫຼັງກ່ອນບໍ່? ເອົາ ເອົາ. ຕິດພີ່ນ້ອງເນາະ ລໍ້ລົດລາວກໍໂຫຼນເບິດແຫຼະ. ໂອ້ຍ ລົ້ມລໍ້ນີ້ ບໍ່ຂຶ້ນແລ້ວນີ້ ລົ້ມມິດເຄິ່ງໜຶ່ງແລ້ວພີ່ນ້ອງເນາະ. ເອົາໄມ້ສອດໃສ່ໄດ້ບໍ່? ຮຶບ ບໍ່ຂຶ້ນ. ໂອ້ ໂອ້ ປາຈຸໄນ ປາຈຸໄນ ມັນຢູ່ລົດໃສ່ແດ່. ມາ ມາ ອັນ ຍູ້ລົດໃສ່ແດ່. ເນາະ ມັນທັງເລີຍກໍວິດແລ້ວນີ້ ພໍດີວ່າຢ້ານມັນກະເດ້ງໜ້ອຍເນາະ ກໍເລີຍຄ່ອຍຕ້ວຍໆລົງ ບັດລົ້ມ ດິນລົ້ມຊ້ຳ. ເອົາ ນີ້ແຫຼະ ກໍໄດ້ອັນ ບ້ານໃກ້ເຮືອນຄຽງ ຫຼືວ່ານ້ອງຂອງນ້ອງນ້ຳ. ເອົ້າ ເດີນໜ້າເດີ. ເອົາ ອີກໜ້ອຍໜຶ່ງ. ເອີ ໄດ້ແລ້ວ. ເອົາອີກ ທັງເລີຍ. ເອີ ໂອ້ ຂອບໃຈເດີ ຂອບໃຈເດີ. ເປັນຫຍັງເນາະ ລົມເນາະ. ເບິ່ງເດີ ເບິ່ງເດີ ລົດລົ້ມໄດ້. ຖ້າເອົາເສົາເກົ້າຕົ້ນນີ້ລົງກໍຄືຊິເບົາແຫຼະພີ່ນ້ອງເນາະ. ລົງຫັ້ນກໍໄດ້ບໍ່? ໂດຍ ໂດຍ ອ້າຍເພິ່ນກໍວ່າໃຫ້ເອົາລົງພຸ້ນເນາະ ໃຫ້ເພິ່ນກົບ ແລ້ວກໍຂີ່ໄມ້ລົງພຸ້ນ ແລ້ວກໍໄປໃສ່ສວນ ຫຼືວ່າເຜົາເນາະ ເຜົາຂີ້ໄມ້ ແລ້ວກໍເປັນຝຸ່ນອີກເນາະ. ໂດຍ ເອົາ ມາຮອດຈອດເຖິງແລ້ວພີ່ນ້ອງເນາະ. ເກັ່ງຂະໜາດເລີຍລາວນີ້ກະເນາະ ຂັບລົດໄຖແກ່ໄມ້ບັກໜັກໆ. ຮຶບ ຮຶບ ຕ້ອງຊຳນານໄດ໋ພີ່ນ້ອງເນາະ ຂັບລົດໜັກໆນີ້ ໄປຊ້ຳພຸ້ນ ຈະສະໄລໄປ. ໂອ້ຍ ຮຶບ ດູເນາະ ຂະໜາດທາງລຽບໆ ພີ່ນ້ອງເນາະ ແລ້ວໄປພໍ້ທາງຂຶ້ນພູ ທາງຂຶ້ນພູເພິ່ນໜ້າຊິໃຊ້ໂສ້ຈ່ອງກັບຂ້າງໜ້ານີ້ເນາະ ເບິ່ງຈາກສະພາບແລ້ວຄືຈະງໍ. ໄດ້ບໍ່ອ້າຍ? ຮຶບ ໂອ້ ໄປ ລຸ່ມເລີຍເນາະ. ໂອເຄ ເອົາລົງຫັ້ນກໍໄດ້ເນາະ ດຽວໃຫ້ເພິ່ນເຈື່ອນລົງກໍໄດ້. ກໍຊິໄດ້ຢູ່ເນາະ ມັນກໍໄປບໍ່ໄດ້ແຫຼະ ຊິເຮັດແນວໃດລະພີ່ນ້ອງເນາະ. ມັນລົ້ມອີກແລ້ວພີ່ນ້ອງເນາະ. ເອົານີ້ບໍ່? ຮະ? ໂອເຄ ເອົາ ພີ່ນ້ອງເນາະ ດິນມັນລົ້ມພີ່ນ້ອງເນາະ. ເອົາ ລໍຖ້າຈັກໜ້ອຍເນາະ ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ. ເນີຍເນາະ ເອົາ ໃຫ້ເພິ່ນເລືອກວ່າຊິລົງຈຸດໃດກໍແລ້ວກັນພີ່ນ້ອງເນາະ. ໜ້າຊິໄດ້ໄວ້ຫັ້ນບໍ່ ເພິ່ນເອົາໄມ້ລອງໄວ້ແຫຼະ. ເນາະ ເບຣກບໍ່ຢູ່ເດ້. ຖ້າວ່າໄປຫັ້ນນີ້ສະໄລເລີຍເນາະ. ສະໄລແທ້. ໂດຍ ພຸ້ນເລີຍຕິນນະ ເບຣກບໍ່ຢູ່ເດ້. ກໍຕ້ອງເອົາທາງທີ່ມັນກວ້າງໆແດ່ເນາະ. ແມ່ນນະ ໄປຫັ້ນກໍຂະມັງແລ້ວເນາະ. ໂອ້ ເຕີດຫັ້ນລຽບຮ້ອຍແລ້ວ. ລົດໜັກຊ້ຳ ຊິໄດ້ເອົາໄມ້ລົງເບິດພຸ້ນແຫຼະເນາະ ຈັ່ງຊິຂຶ້ນໄດ້. ຄັນໄມ້ດັກຄິວນີ້ມັນຈະບໍ່ດອກ. ໂດຍເນາະ ນີ້ລະດັບ 2 ຄິວແລ້ວ. ອັນນີ້ຄືໄມ້ 2 ຄິວ ຂະໜາດຊ່ຳນີ້ເນາະ. ໄມ້ 2 ຄິວເດ້ເພິ່ນວ່າ. ຖ້າເອົາເສົາລົງແລ້ວກໍຊິເບົາໄປຫຼາຍເຕີບພີ່ນ້ອງເນາະ. ຊ່ຳນີ້ຄືຊິໄປສະບາຍດອກລົດໄຖເນາະ. ເອົາ ລຸ້ນກັນພີ່ນ້ອງເນາະ. ຢູ່ເຮືອນ ນ້ຳມາດັບເອົາແມ່. ໂພດແທ້ ຄອນກຸ້ມ ນ້ຳສາດເຂົ້າໄປນີ້ ຢ່າວ່າຄັກບໍ່ຈັກ ປານອູດໄມ້ ສ່ຳອູດຍຸງ. ອັນຈັກອັນອູດຍຸງເດ້ເຂົາຮ້ອງເນາະ. ຊ່ວງໜ້າຝົນນີ້ອູດຍຸງຄັກຢູ່ເດ້. ເນາະ ຄິວແທ້ນີ້ ຄິວແລ້ວ ໃສ່ ເອົາ ເຈົ້າຂອງບ້ານເພິ່ນມາແລ້ວພີ່ນ້ອງເນາະ. ເນາະ ຄອບຄົວເພິ່ນມາລຳແລ ລຳແລເບິ່ງໄມ້ແລ້ວພີ່ນ້ອງເນາະ. ທາງນ້ອງມານ້ອງທາຍກັບເຂົ້າມາແລ້ວພີ່ນ້ອງເອີຍເນາະ. ເອົາ ເບິ່ງໄມ້ເບິ່ງຕອກກ່ອນເນາະ. ເອົາໄວ້ໝ່ອງທີ່ເຮົາຈັດແຈງໄວ້ນີ້ແຫຼະເນາະ. ສະຫຼຸບແລ້ວເອົາໄວ້ນີ້ພີ່ນ້ອງເນາະ. ບ້ານນາໂພເພິ່ນມາພີ່ນ້ອງເນາະ. ພຸ້ນ ເລີຍເຊໂປນລົງໄປອີກປະມານ 80 ຫຼັກໄດ້ບໍ່? ບໍ່ຮອດເນາະ 70 ປະມານຢູ່ 50 ນະ. ແຕ່ເຊໂປນມານີ້ກໍ 60 ໄປເດ້ນີ້. ປະມານ 50 ພັນ ປະມານ 50 ຫຼັກ ປະມານນີ້ແຫຼະ. ປະມານ 50 ຫຼັກເນາະ. ແມ່ນລະ 50 ປາຍ. ອໍ ມາແຕ່ຈັກໂມງອ້າຍ? ອອກມາແຕ່ຈັກໂມງນີ້? 8 ໂມງ 8 ໂມງປາຍ. 8 ໂມງປາຍ ນີ້ກໍ 10 ໂມງ 2 ຊົ່ວໂມງພີ່ນ້ອງເນາະ. ຂັບລົດໄຖມາເນາະ. ເອົາ ມາເຕົ້າມາໂຮມກັນແລ້ວບາດນີ້ ໜ້າຊິຖອຍໄດ້ຢູ່ເນາະອ້າຍເນາະ. ອາຍຸເອົາເນາະ. ເອົາ ເອົາ ເອົາເນາະ. ເຮັດໄດ້ບາດນີ້ ຖອຍບໍ່? ແລ້ວແຕ່ໃຈ ແລ້ວແຕ່ໃຈເພິ່ນ. ຖອຍກໍໄດ້ຍູ້ ໄດ້ຍູ້ນຳຫັ້ນແຫຼະ. ຖອຍກໍຕ້ອງຍູ້ແລ້ວບາດນີ້. ຖ້າວ່າຂ້ອຍເອົາໜ້າໄປ ຂ້ອຍຢ້ານຕະເລີດລົງລຸ່ມພຸ້ນເລີຍ ໄປພຸ້ນເລີຍພໍ່. ແມ່ນ ເບຣກບໍ່ລອຍແນ່ ເພາະບໍ່ຄາໄປແນ່ ກໍເລີຍຫັກໄປທາງນັ້ນນະ. ເດົາວ່າສຸດທາງໂລດ ແລ້ວກໍເງີບ ເງີບ ເງີບ ເງີບ. ຊິຜ່າຢູ່ເດ້. ອັນນີ້ກໍເນາະ ເຮົາກຽນ ເຮົາກຽນ ມັນແຕກແຕ່ນີ້ນະ ເຮົາຕັດຕົວນີ້ຖິ້ມນີ້. ແມ່ນ. ໄດ້ຢູ່ ໄດ້ຢູ່. ເພິ່ນກໍເຜື່ອໄວ້ຢູ່ເນາະ. ເອົາສ່ອງເບິ່ງຢູ່ຫັ້ນ ກໍຕ້ອງເຜື່ອແລ້ວເນາະ. ປາຍເບິ່ງເດີ ລອງເບິ່ງເດີ ໂດຍ ເຜື່ອຊ່າງເອົາມາຕັດມາແຕ່ງອີກເນາະ. ເຜື່ອຊ່າງເພິ່ນບາກເພິ່ນຫຍັງອອກຢູ່ແລ້ວ ເພິ່ນຕ້ອງບາກປະກົບກັນອີກ. ປະກົບອອກ. ເອົາ ມີແຕ່ ພໍແລ້ວບາດນີ້ ໄປເນາະ ບາດນີ້ ໂຊເຟີເຮົາ ແກ້ເລີຍບໍ່ ຫຼືວ່າ ເທາະແລ້ວແຕ່ໃຈ ເທາະກໍເທາະນີ້ແລ້ວນີ້. ແລ້ວເພິ່ນຊິເອົາລົງພີ້ໄດ້ ເອົາລົງພຸ້ນໄດ໋. ເທາະນີ້ກໍເທາະ ເທາະແລ້ວຈັກໜ້ອຍເຮົາກໍ ຫາມເອົາ ຫາມເອົາໄປຂໍແຖວບ້ານແລ້ວໄປຊ່ອຍເຮົາ. ແລ້ວແຕ່ ບໍ່ ມັນຖອຍມາບໍ່ໄດ້. ຖອຍບໍ່ໄດ້ບໍ່ ຖອຍມາ ຖອຍບໍ່ໄດ້ບໍ່. ມັນຄາ ຄາແລ້ວເນາະ ຄາກະທອກແລ້ວໄປ. ຍູ້ເອົາແລ້ວໄປ ບໍ່ໄດ້ບໍ່ ລອງເບິ່ງຢູ່ຫະ. ລອງ ລອງກ່ອນ ໄປ ໄປ ໄປ. ຫາມຫຼາຍເທື່ອ ຫາມຫຼາຍເທື່ອໄດ້ ບໍ່ໄດ້ເດ້ນີ້ ໄດ້ຢູ່ດອກ ໄດ້ຢູ່ດອກ. ອ່ະ ຢູ່ນຳກັນຫຼາຍຄົນນີ້. ເອົາ ໄມ້ນີ້ມາແຕ່ໃສ ຈະຄືຫຼາຍແທ້ນີ້ ສົ່ງໃສ່ຕໍ່ນີ້. ອັນນີ້ບ້ານຫ້ວຍຫຼວງນີ້. ງາມ ໄມ້ໜາ 15 ເນາະ. ເອົາ ຕຽມຍູ້ເດີ ຕຽມຍູ້ເດີ ບັດນີ້ເດີ. ຂຶ້ນງ່າຍເນາະບາດນີ້. ເອົາ ອັນນີ້ດິນໄມ້ອ້າຍ. ແມ່ນ ມັນລົມ ລົມໄມ້ແບບດິນມັນ. ເນາະ ນ້ອງໄມ້ ໂດຍ ສະບາຍດີນ້ອງຫຼ້າເນາະ. ເນາະ ມາອີກ ມາແລ້ວນ້ອງເອີຍເນາະ ດີໃຈຢູ່ບໍ່? ດີໃຈຢູ່ ດີໃຈຢູ່ ທາງຜູ້ໃຫຍ່ໃຈດີ ທາງ ໂດຍ ໃຈດີ ທາງພໍ່ໃຈດີ ທາງທີມງານທຸກຄົນ. ໂດຍເນາະ ອ່ະ ເບິ່ງເອົານ້ອງເອີຍເນາະ. ໂດຍ ແລະກໍມີແຕ່ປູກຝັງເນາະ ຜົນລະໝາກ ຢາກຫຍັງກໍປູກເອົາ ພີ່ນ້ອງເນາະ ອັນນີ້ ຮັດຕົວນັ້ນ ຮັດຕົວນັ້ນນີ້ແໝ ໃຫ້ມັນຈືນ. ເສົາກາງໄດ້ເດ້ເນາະ ບໍ່ຕ້ອງເອົາຫຼັງ ໄດ້ຄືກັນ ເນາະ ອາຈານເນາະ. ເສົາກາງນີ້ເຮັດນັ້ນໄດ້ ເດີ ມັນກິ້ງລົງໄດ້ ໃຫ້ເພິ່ນຖິ້ມລົງນີ້ກ່ອນ ປຶ້ງ ປຶ້ງ. ນີ້ເປັນໂຄມເອົາເນາະ ເປັນໂຄມເອົາ ເປັນລຳລຽງ. ໂອ້ ໄມ້ເສັ້ນລາວກໍງາມຊ້ຳເນາະ. ໄມ້ຮ້ອຍນະ. ເອົາເລີຍເປັນຫຍັງ. ຕ້ອງຄິດໄລ່ເບິ່ງກ່ອນວ່າມັນໃຊ້ຈັກໂຕນະ ເຮົາຍັງບໍ່ທັນໄດ້ໃຫ້ເພິ່ນໄລ່ເນາະ ໃຫ້ຊ່າງເພິ່ນໄລ່ກ່ອນ. 27 ໂຕນີ້ ຢ່າງໜຶ່ງເຫຼືອ ເຫຼືອແລ້ວມັນ ໄລ່ເບິ່ງກ່ອນ ແລ້ວກໍກັບວ່າຢາກຖາມທາງພໍ່ນ້ອງມາຍນຳ ເພາະວ່າຢູ່ເຮືອນມີໄມ້ຄືນຳບໍ່? ໄດ້ຕົວລົບຕົວນັ້ນອອກເນາະ. ວ່າຢາກ ຄັນວ່ານັ້ນກໍຢາກເອົາຕົວນັ້ນມາດຶງໃສ່ນຳຫັ້ນນະ. ເຮົາຈັ່ງໄລ່ເບິ່ງ ເພາະວ່າມັນຈະໄດ້ປະຢັດງົບທາງຜູ້ໃຫຍ່ເພິ່ນນະ ເພິ່ນ ຈັ່ງໄດ້ຊື້ແນວອື່ນຕໍ່ ເຮົາກໍຊິໄດ້ດຶງໄປອີກໜຶ່ງ ເພາະມັນກໍຍັງຫຼາຍຢ່າງຢູ່ເດ້. ຈັກໂຕໄມ້ເຈົ້າຢູ່ເທິງຢູ່ພຸ້ນ? 12 12 ໄມ້ ກໍພໍດີເດ້ເນາະ. ໄມ້ຄື ໄມ້ຄືໄດ້ ໜ້າ 12 ເນາະ. ໜ້າຫົກ ແຂງຫົກ ໜ້າ 15 ໜ້າ 15 ແຂງຫົກ. ໄມ້ຄືອັນນີ້ ອັນສະຫຼຸບແລ້ວນີ້ ໄມ້ຄືນີ້ເຮົາໄລ່ແລ້ວ ເຮົາບໍ່ຕ້ອງສັ່ງກໍໄດ້. ເອົາແຕ່ໄມ້ ເສັ້ນ ເອົາໄມ້ແຕ່ 18 ໄມ້ ໄມ້ໜ້າ 10 ໜ້າ 10 5 ຄູນ 10 ເນາະ 5 ຄູນ 10 ຊະ 18 ຕົວນັ້ນເຮົາລົບໝົດເລີຍບາດນີ້. ລົງນີ້ໄດ້ບໍ່? ຊ່ອຍກັນ ເອົາ ກິ້ງລົງນີ້ກ່ອນ ເອົາ ດຽວຈະຄຸຍກັນເນາະ ເອົາຕົວນີ້ກ່ອນ ໄປ ໄມ້ຍັງດຳໆແທ້ອ້າຍເນາະ ໄມ້ແອຟຣິກາບໍ່? ເນາະ ໜັກໃຊ່ໄໝນີ້ນະ. ໂອ້ໂຫ ຍາວຕົວນີ້ພີ່ນ້ອງ 5 ແມັດປາຍ. ເພິ່ນຍັງບໍ່ທັນໄດ້ກົບເດ້ ກົບກະເດົາແລ້ວມັນກະກ້ຽງດອກພີ່ນ້ອງ. ເປັນໄມ້ເກົ່າຄັກຢູ່ ບໍ່ໂດຍ ແຕ່ແນວອັນແໜ້ນ ໆ ໂຕລາວກໍແໜ້ນຄັກ ໄມ້ ນີ້ໂຕລາວກໍໄດ້ ໄມ້ເນື້ອແຂງເນາະ ຄັກຢູ່ ບໍ່ເປັນໄມ້ເນື້ອໂປ່ງ. ໂອ້ ຟັງສຽງນີ້ແໜ້ນເນາະ. ອຶບ ຄືຊິຜ່ານເບິດຢູ່ເນາະ. ມັນກໍໄມ້ນີ້ມີຕຳໜຸ່ງຕຳໜິເລັກໆນ້ອຍໆ ໄດ້ຢູ່ດອກພີ່ນ້ອງ ໄດ້ຢູ່. ຍັງຊຸ່ມໆຢູ່ນະໄມ້ນີ້. ໂອ້ ເບິ່ງຢູ່ເສົາຕົວນັ້ນ ເບິ່ງນຳກັນຢູ່ຕົວນັ້ນພີ່ນ້ອງເນາະ. ກຳລັງກໍຊິຜ່ານຢູ່ບໍ່ຕົວນີ້ ມັນຄືຈະໂກນໆແທ້. ໄມ້ແດງເດ້ຕົວນັ້ນ. ແຕ່ວ່າໄມ້ແຂງເນາະຕົວນີ້ເນາະ. ແຂງໄດ໋ຕົວນີ້. ຕົວຈິງຄັນນີ້ ຄັນມັນບໍ່ໄດ້ກໍໃຫ້ລາວເອົາມາປ່ຽນ ເອົາມາໃໝ່. ເອັບ ມາເບິ່ງເຮົາບາດນີ້. ຕ້ອງໃຫ້ຊ່າງເພິ່ນ ນີ້ແຫຼະ ຊິບໍ່ງາມເລີຍ ນີ້ ຕິດໝອກບໍ່ ຕິດໝອກໄປໜຶ່ງ. ແມ່ນໄມ້ ໄມ້ຫຍັງ ເຈົ້າເບິ່ງ ໄມ້ຫຍັງ ເຮົາກໍ ບໍ່ທັນຮູ້ ແທ້ໄມ້ຫວ້າບໍ່? ປົກກະຕິມັນ ຄັນວ່າໄມ້ບໍ່ຄັກ ມັນມອດຕ້ອງກິນແລ້ວ ອັນນີ້ມອດບໍ່ໄດ້ກິນນະ. ໃຫ້ໄປດູໄມ້ລ້າງ ເພິ່ນວ່າຈະຄັກຢູ່ ເພິ່ນວ່າ ຊິໄມ້ລ້າງເດ້ນີ້. ໂອ້ ໄມ້ຫຍັງວະ? ໂອ້ຍ ບໍ່ແມ່ນດອກ ແມ່ນດອກ ໄມ້ພະຍຸງກໍລວຍແລ້ວນີ້. ລຸກເດີ ເອົາໄລ່ຢູ່ດອກ ໄມ້ແຂງ ເອົາໄມ້ເນື້ອອ່ອນ ເຮົາຈະ ເອີຍ ຢ້ຽມ ມັນເປັນໄມ້ເກົ່າເນາະ ໄມ້ທີ່ເພິ່ນແຊ່ນ້ຳມາແລ້ວນີ້ພີ່ນ້ອງ. ງາມໆໆ ໄມ້ນີ້ ໄມ້ເຊັ່ນງາມກວ່າໝູ່. ມັນແຫ້ງເວລາເຮົາປຸກເລີຍ ໄມ້ຍັງໄມ້ ໄດ້ຢູ່ ຕົວນີ້ກໍມັນ ງາມເດ້ ໄມ້ແດງ. ໄມ້ແດງຊ້ຳ ໄມ້ແຂງຊ້ຳຕົວນີ້. ໄມ້ແດງຄັກເດ້ນະ. ທາງແມ່ເພິ່ນດົມເບິ່ງ ໄມ້ຫຍັງແມ່? ໃຫ້ເພິ່ນນັ້ນເອົາບໍ່ໄດ້ ໃຫ້ເພິ່ນກົບເພິ່ນເຫຼົາໃໝ່. ລາວດົມເບິ່ງຄັກຂະໜາດພີ່ນ້ອງເນາະ ເຊັກໄມ້ ເຊັກ. ມາ ຈະມາຊ່ອຍກັນ ມາເປົ່າເຜິ້ງມາ ຊ່ອຍທາງນ້ອງເພິ່ນມາ. ລະໄດ້ບໍ່? ໂອ້ໂທ້ ແຮງແທ້ນີ້ເນາະ. ບໍ່ໄດ້ ໄມ້ຕົວນີ້ຄືວ່າຊິເບົາເນາະ. ຕົວນີ້ຈະເບົາ ມີສອງໂຕເນາະ ຊິເບົາ ມັນກໍໜັກໝົດ. ຊິໄດ້ໝູ່ຊິບໍ່ຫັກບໍ່? ມາຍໍຊ່ອຍ ມາຍໍຊ່ອຍບໍ່ໄດ້ ເຮັດຄົນດຽວບໍ່ຂຶ້ນ. ຊ່ອຍກັນ ນີ້ ໜຶ່ງ ເປັນກຳລັງໃຈເດີ ເອົາ ສູ້ໆ ເອົາ ສູ້ໆ. ໄມ້ບໍ່ສະເໝີກັນ ເລິກງັບແທ້. ພໍດີແລ້ວ ໃຫ້ນ້ອງທາຍເພິ່ນດິນມາກໍເລິກງັບ. ອໍ ຕົວນີ້ໜັກເດ້ນີ້ ໜັກຕົວນີ້ເຮີ້ຍ ເນາະ. ຮຶບ ຮຶບ ເບິ່ງ ຮຶບ ເກືອບອອກທາງເກົ່າ. ຍັງບໍ່ທັນກິນ. ເອົ້າ ໂອ້ ນີ້ຄັກເນາະ ໄມ້ ໄມ້ຕົວນີ້ ໄມ້ແດງເດ້ ແດງ. ໂອ້ ຫາຍາກເດ້ນີ້ ສັ່ງເສົາຕັ້ງແຕ່ໃດມາ ບໍ່ເຄີຍໄດ້ໄມ້ແດງນີ້ເນາະ. ແຖວເມືອງພີນນັ້ນແຫຼະຊິໄດ້ນີ້ ແຕ່ວ່າເຮົາບໍ່ມີເດ້. ຍາວຕົວນີ້ເນາະ ມັນຕ້ອງໄດ້ຕັດ ຢ່າມັນເນາະ. ກູຊິເປັນຫຍັງ ຕ້ອງໄດ້ຕັດຢູ່ແລ້ວ ຕັດຢູ່ແລ້ວ ຕັດເລີຍ. ດີໆ ເພິ່ນເພື່ອມາໃຫ້ ຢູ່ເດ້ ເພື່ອຢ້ຽມເລີຍນະ. ນີ້ໜັກ ໜັກບໍ່? ເອີ ຄືມາແຕກນີ້ເດ້ ແຕກກະຕັດເອົາບໍ່? ສ່ຳນີ້ບໍ່? ຕັດເອົາ ເພາະວ່າມັນ 4 ແມັດ 50. ບາງອັນກະບໍ່ຫຼຸດລະ 20 ເຊັນຫັ້ນ ແຕກ ຈວກມາເດ້ນີ້ເດ້. ໂອ້ຍ ວິດຢູ່ ວິດບໍ່? ວິດ ວິດ ໄດ້ຢູ່ ໄດ້ຢູ່. ເພິ່ນນີ້ ວິດເດ້ລູກ ເພື່ອເພິ່ນບາກເດ້ ເພິ່ນໄດ້ຢູ່ດອກ ຊ່າງເພິ່ນແກ້ໄຂໄດ້ຢູ່ເນາະ. ຮຶບ ນີ້ກະເບົາ ປ່ຽນເອົາເວລາບັດນີ້. ເອົາ ໂອ້ ງາມໂລດເນາະ ເສົາ. ໂອ້ ເສົາໂຕນີ້ງາມເດ້ ໂຕນີ້ມາສາມຄົນເດີ ໂຕນີ້ເດີ. ມາແມ່ເຖົ້າ ມາແມ່. ໄປເອົາເສົາບໍ່ໄດ້ຄົນດຽວ ໜຶ່ງ ສອງ ເອົາໝູ່ມາຊ່ອຍ. ເບິ່ງໄດ້ ເບິ່ງໄດ້ ເບິ່ງໝາກຂະລັງຫຼຸດອອກເດີ. ມາແມ່ ບອກຂ້ອຍລະ. ເອົານີ້ ເອົາ ເອີຍເນາະ ຂ້ອຍກໍຢືນ ລຸງແທ້ນີ້ ຂ້ອຍກໍຢືນຖ້າແຕ່ເຫິງ ຍາລຸງກໍບໍ່ໃສ່ຈັກເທື່ອ. ໂອ້ ສະບາຍດີ. ໂອ້ ບັງຫົວງົວມອມໄດ໋ ເຂົາເຮັດຫາ ໃສ່ລຸງໃສ່ລິງໄປທຸກທີ່ ຕາຍ. ໃຫ້ໂອກາດໃສ່ເດີ. ເອົາແຫຼະ ຂອບໃຈຫຼາຍໆເດີ. ດຽວໂຕນັ້ນກໍໂອນເອົາ. ເພິ່ນຊິສົ່ງນັ້ນເນາະ ເພິ່ນຊິສົ່ງ ເອົາສະບາຍ ທາງອື່ນຕໍ່ໂຕນັ້ນ ພີ່ນ້ອງເອີຍ. ຖືເມືອງທ່າກະຢ້ານແດ່ ຢ້ານຄ່ອຍໄດ້ ຂັບລົດໄຖຊ້ຳເນາະ. ແມ່ນແຫຼະ ປົບມັນກໍບໍ່ທັນເດ້ເນາະ. ບໍ່ທັນແທ້ ບຸນລັດຂຶ້ນໄປຮຽບຮ້ອຍແລ້ວ. ກິນເຂົ້າແລ້ວບໍ່ອີ່ລະ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຢູ່. ເອີ ມ້ຽນຊົງມ້ຽນເສົາກ່ອນຈັ່ງກິນເນາະ. ໄປ ກິນໂຕນີ້ກ່ອນ. ເອົານີ້ ເອົາໂຕໃຫຍ່ແຫຼະ. ເອົາໂຕໃຫຍ່ກະຍະ. ຮຶບ ມາໂລດ. ຂ້ອຍບອກແລ້ວ. ໂອ້ຍ ຢຽບຕີນຂ້ອຍ. ເລີ່ມແລ້ວ ຂັ້ນຕອນແລກເນາະ ມາແລ້ວພີ່ນ້ອງເອີຍ ເສົາ ໄປ ເອົາຕົວນີ້ ເອົາຕົວໜັກໆນີ້ ໜັກບໍ່? ເອົາ ໜຶ່ງ ສອງ ໄດ້ບໍ່? ໃຫຍ່ແທ້ຕົວນີ້ເນາະ. ໄມ້ດູ່ນີ້ ໄມ້ດູ່ບໍ່ນີ້? ໄມ້ດູ່ ໄມ້ດູ່. ໂອ້ ແມ່ນບໍ່ໄມ້ດູ່? ໄມ້ດູ່ເພິ່ນບໍ່ມາຂາຍນະເນາະ. ໄມ້ດູ່ໄດ້ເສົາສ່ຳນີ້ກໍໂອເຄແລ້ວ. ໂຢ ລວຍແລ້ວມັນ ແໜ້ນເນາະ ເສົາຕົວນີ້ ຕຸບ ໂລດ ນີ້ກໍແໜ້ນ. ເຮົາກໍເອີ້ນຈັກໄມ້ຫຍັງ ສອງ ສີ່ ຫົກ ເທິງຂຶ້ນເທິງກໍໄດ້ເດີ ເອົາເທິງຂຶ້ນເທິງກໍໄດ້. ວ່ານີ້ກໍ ໄປ ຄົນດຽວກໍຍັງຢູ່ ປຶບ ໂອ້ ເພິ່ນຕັ້ງເກັ່ງເດ້ເຖົ້າເນາະ. ຂຶ້ນເທິງເລີຍ ເອົາຂຶ້ນເທິງເລີຍ ມີຂອງດີເດ້ນີ້. ໂອ້ ນ້ອງທາຍເພິ່ນນີ້ພີ່ນ້ອງ ມີຂອງດີບອກ ຍໍຜູ້ດຽວເລີຍ ເທົ່ານັ້ນສອງຄົນ ສາມເລີຍ ຍັງບໍ່ໄຫວລາວ. ມາເຮົາບັດ ນີ້ ໂອ້ ຍ່ອງເຮົາໄດ້ ໂອ້ຍ ບ່າວຊຽງຍ່ອງຜູ້ດຽວກໍໄດ້ເນາະ. ເອົາເລີຍເຈົ້າ ໂອ້ ບໍ່ໜັກປານນີ້. ປຶບ ໂອ້ຍ ນີ້ກໍເບົາ. ຊົມເຊີຍ ຊົມເຊີຍ ຕ້ອງໄດ້ໜີບມືໄດ໋. ເອົາ ໂອເຄ ບາດນີ້ ໂທ້ ເນາະ ເສັດສິ້ນ ສອງ ສີ່ ຫົກ ແປດ ດິນລາວກໍຈົນໂລ່ມໝົດ ໝຸ່ນໄປເລີຍເນາະ ລົດເຂົ້າມາ. ໄດ້ຈັ່ງແປງໃໝ່ນະ. ຈັກລາວ ພີ່ນ້ອງ ເຮີ້ຍ ລົດເພິ່ນນະພີ່ນ້ອງ ລົດກັບເນາະ. ເອົາ ຂອບໃຈຕາ. ອ້າວ ແບັດກໍເບິດອີກແລ້ວບາດນີ້. ເອີບ ອໍ ດູ ໄປເດີ ໄປເດີ. ເລີຍ ເລີຍ ໄດ້ຢູ່ ໄດ້ຢູ່. ເນາະ ພີ່ນ້ອງເນາະ ກະຈົບໄປດ້ວຍດີເນາະ. ເອີບ ເຕັມຢູ່ເດີ ເຕັມຢູ່ເດີບາດນີ້. ໄປເທິງເລີຍ ໄປເທິງເລີຍເດີ. ສັບເກຍສອງບາດນີ້ ທັງເຕັມທີ່. ເອີບ ໂອ້ຍ ຢ້ຽມ ອູ້ ສະບາຍແລ້ວ ໂອ້ ເນາະ. ເອົາ ທາງຊ່າງເພິ່ນ ສາຍສົ່ງເພິ່ນກໍໄປແລ້ວພີ່ນ້ອງເນາະ. ເອົາ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນແດ່ນ້ອງຫຼ້າເນາະ. ເອົາ ໄປ ຂອບມຸກຂອບໃຈເພິ່ນນ້ອງຫຼ້າເນາະ. ເອົາ ສຳລັບຄລິບນີ້ທາງເຮົາກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ. ໃຫ້ນ້ອງເພິ່ນຂອບບຸນຂອບຄຸນທາງຊ່ອງນັ້ນແຫຼະ ພໍ່ຊຽງເພິ່ນພີ່ນ້ອງເນາະ ຜູ້ສະໜັບສະໜູນຫຼັກວ່າຊັ້ນຊະເນາະ. ສຳລັບຄລິບນີ້ທາງເຮົາກໍຊິຂໍຕົວລ່ຳລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເຈົ້າ.